ສະບາຍດີ, ມື້ນີ້ສານຝັນຈະພານ້ອງໆມາອ່ານນິທານ, ເຊິ່ງນິທານໃນມື້ນີ້ແມ່ນນິທານທີ່ມີຊື່ວ່າ ກາງເວັນ ແລະ ກາງຄືນ ຈາກແອັບອ່ານນິທານຟຣີ Let's Read. ຖ້າພ້ອມແລ້ວໄປຟັງນຳກັນເລີຍ. ແຕ່ກີ້ແຕ່ກ່ອນ ຕາເວັນຂີ້ຄ້ານຫຼາຍ, ມັນສ່ອງແສງບໍ່ເປັນເວລາ. ໄກ່ຜູ້ໂອກຂັນ ເອິກອີເອິກເອິກ, ແຕ່ຕາເວັນກໍບໍ່ອອກມາ. ຕາເວັນບໍ່ສ່ອງແສງ, ເດືອນ ແລະ ດາວເຮັດວຽກບໍ່ໄດ້ພັກຜ່ອນ. ພວກເຂົາໄປຫາຕາເວັນເພື່ອແບ່ງເວລາກັນ, ແຕ່ຕາເວັນບໍ່ຍອມເຮັດຕາມ. ເດືອນ ແລະ ດາວຈຶ່ງຂໍຄວາມຊ່ວຍເຫຼືອນຳທ້ອງຟ້າ. ທ້ອງຟ້າໄດ້ຕັດສິນໃຫ້ພວກເຂົາແບ່ງເວລາກັນ ເປັນເວລາກາງເວັນ ແລະ ກາງຄືນ. ຖ້າຕາເວັນບໍ່ເຮັດຕາມ, ຕາເວັນຈະບໍ່ໄດ້ຂຶ້ນສູ່ທ້ອງຟ້າ. ໄກ່ຂັນໃນເວລາຕາເວັນຂຶ້ນຍາມເຊົ້າ ແລະ ຕອນແລງຕາເວັນລົງ. ເດືອນ ແລະ ດາວສ່ອງແສງໃນຍາມກາງຄືນ. ແຕ່ນັ້ນມາ, ຕາເວັນຈຶ່ງດຸໝັ່ນ ແລະ ສ່ອງແສງຍາມກາງເວັນ. ຕາເວັນ, ເດືອນ ແລະ ດາວສ່ອງແສງຖືກຕາມເວລາຢ່າງມີຄວາມສຸກ. ຈົບໄປແລ້ວກັບນິທານເລື່ອງ ກາງເວັນ ແລະ ກາງຄືນ, ເຊິ່ງສາມາດຫາອ່ານໄດ້ງ່າຍໆຜ່ານແອັບອ່ານນິທານ Let's Read ເຊິ່ງເປັນແອັບອ່ານນິທານຟຣີ ແລະ ກໍມີນິທານທີ່ຫຼາກຫຼາຍເລື່ອງ, ບໍ່ວ່າຈະເປັນນິທານສັດ, ນິທານມະຫັດສະຈັນ, ນິທານພື້ນບ້ານ ແລະ ກະນິທານທີ່ໃຫ້ຄວາມຮູ້ອີກດ້ວຍ. ຢ່າລືມມາອ່ານນຳກັນຫຼາຍໆເດີ້.